ສະບາຍດີ ມີລາຍການບັນດາທ່ານ ສະບາຍດີຕອນເຊົ້າ. ມີລາຍການບັນດາທ່ານ ມາເດົາເບິ່ງ ມາເດົາເບິ່ງ ອັນນີ້ແມ່ນສັດຫຍັງ? ຫຼາຍທ່ານອາດຈະຮູ້ເນາະ ອັນນີ້ແມ່ນໂຕລິງ. ຂ້ອຍແມ່ນລິງ. ອັນນີ້ແມ່ນລິງ ແຕ່ວ່າມັນບໍ່ແມ່ນລິງທຳມະດາເດ້. ອັນນີ້ຊື່ວ່າລິງຄຳ ເຖິງວ່າມັນເປັນຕຸກກະຕາອັນໜຶ່ງເນາະ. ອັນນີ້ຊື່ວ່າລິງຄຳ ແຂວງຢູນນານ ລິງຄຳຢູນນານ. ເພາະວ່າລິງຄຳເນາະ ລິງຄຳຢູນນານເປັນສັດປ່າຊະນິດໜຶ່ງທີ່ເປັນສັດປ່າອະນຸລັກລະດັບໜຶ່ງແຫ່ງຊາດຈີນ. ໝາຍຄວາມວ່າສັດຊະນິດນີ້ໃກ້ຈະສູນພັນແລ້ວ ເປັນສັດໃກ້ຈະສູນພັນ. ຕອນນີ້ສົມແພງກໍກຳລັງຢືນ ກຳລັງຍ່າງຢູ່ໃນປ່າຂອງນະຄອນຊຽງກະລີລາ. ມື້ນີ້ກໍຕິດຕາມສົມແພງ ພວກເຮົາໄປຊອກຫາລິງຄຳຢູນນານຢູ່ແຫ່ງນີ້. ຕິດຕາມເດີ. ສະບາຍດີ ສະບາຍດີ ຂ້ອຍແມ່ນລິງຄຳຢູນນານ ມາຫາຂ້ອຍເດີ. ສົມແພງໄດ້ຮັບຊາບຈາກຊາວບ້ານແຫ່ງນີ້ ບອກວ່າຢູ່ໃນປ່າທຳມະຊາດແຫ່ງນີ້ ມີລິງຄຳດຳລົງຊີວິດຢູ່. ມື້ນີ້ສົມແພງກໍມາຊອກຫາລິງຄຳຢູ່ໃນປ່າໄມ້ທຳມະຊາດແຫ່ງນີ້. ໂອ້ ບ່ອນໃດເນາະ ຢູ່ໃສເນາະ? ໂອ້ ຢູ່ບ່ອນນີ້ມີໂຕໜຶ່ງ. ລາຍການ ເຫັນບໍ່? ເຫັນບໍ່? ໂອ້ ມາແລ້ວ ມາແລ້ວ. ກຳລັງກິນນ້ຳ. ເຫັນບໍ່? ກົ້ນສີຂາວ ແລະ ດຳ. ໂອ້ ພົບຍາກເນາະ. ໂອ້ ເຫັນແລ້ວ ເຫັນແລ້ວ. ເຫັນບໍ່ ມີລາຍການ? ເຫັນບໍ່? ກົ້ນສີຂາວ ເປັນສີດຳ. ສອງສາມໂຕ ໂອ້ ກຳລັງເຕັ້ນຢູ່. ໂຕນັ້ນມີສອງໂຕ ໂຕນີ້ໂຕໃຫຍ່. ໂອ້ ເຫັນບໍ່ ມີລາຍການ? ມີໂຕໜຶ່ງ. ໂອ້ ຫາງມັນກໍຍາວເນາະ. ຕາມສົມແພງໄດ້ໄປຄົ້ນຄວ້າເນາະ ກ່ຽວກັບລິງຄຳ ລິງຄຳເນາະ ດຳລົງຊີວິດຢູ່ແຂວງຢູນນານ ແລະ ແຂວງເສສວນຂອງປະເທດຈີນ. ສ່ວນລິງຄຳທີ່ດຳລົງຊີວິດຢູ່ຢູນນານເນາະ ພວກເຮົາເອີ້ນວ່າລິງຄຳຢູນນານ ຫຼືວ່າ 滇金絲猴. ລິງຄຳເອີ້ນວ່າ ພາສາຈີນເນາະ ເອີ້ນວ່າ 金絲猴. ລິງຄຳຢູນນານ ພວກເຮົາເອີ້ນວ່າ 滇金絲猴. ສ່ວນຫຼາຍເນາະ ລິງຄຳຢູນນານ ໂຕຍາວບໍ່ຮອດ 1 ແມັດ ຫາງຍາວ 50 ກວ່າຊັງຕີແມັດ ຫາ 70 ກວ່າຊັງຕີແມັດ ໂຕມັນບໍ່ຮອດ 1 ແມັດ ແລະ 2 ປີ ລິງຄຳຢູນນານໂຕແມ່ຈຶ່ງເກີດລູກເທື່ອໜຶ່ງ 2 ປີເກີດລູກເທື່ອໜຶ່ງ. ເຫັນບໍ່ ເມື່ອກີ້ນີ້ ມິດລາຍການບັນດາທ່ານ? ໂອ້ ຢູ່ນີ້ມີໂຕໜຶ່ງ ເປັນລິງຄຳນ້ອຍໆ. ໂອ້ ຢູ່ເທິງກໍມີ. ໂອ້ ມື້ນີ້ໂຊກດີເນາະ ໄດ້ເຫັນລິງຄຳຢູນນານແທ້ໆ. ຕົງນີ້ກຳລັງກິນ. ເມື່ອກີ້ນີ້ສົມແພງກໍແນະນຳໃຫ້ຮູ້ແລ້ວ ລິງຄຳຕົ້ນຕໍດຳລົງຊີວິດຢູ່ແຂວງຢູນນານ ແລະ ແຂວງເສສວນ. ເປັນຫຍັງເອີ້ນວ່າລິງຄຳ? ເພາະວ່າຂົນຂອງລິງຄຳເນາະ ສ່ວນຫຼາຍເປັນສີຄຳ ແຕ່ວ່າລິງຄຳເນາະ ທີ່ເປັນສີຄຳເນາະ ສ່ວນຫຼາຍດຳລົງຊີວິດຢູ່ແຂວງເສສວນຂອງຈີນ. ຢູ່ໃນແດນຢູນນານເນາະ ລິງຄຳສ່ວນຫຼາຍເປັນສີດຳ ແລະ ສີຂາວ ກໍຄືມິດລາຍການບັນດາທ່ານໄດ້ເຫັນເນາະ ສ່ວນຫຼາຍເປັນສີດຳ ຫຼືວ່າສີຂາວ. ໂຕຂອງມັນຍາວບໍ່ຮອດ 1 ແມັດ ຍາວບໍ່ຮອດ 1 ແມັດ ຫາງມັນຍາວປະມານ 50 ຊັງຕີແມັດ ຫາ 70 ກວ່າຊັງຕີແມັດ. ເປັນສັດປ່າອະນຸລັກອັນລະດັບໜຶ່ງແຫ່ງຊາດຈີນ ແລະ ເປັນສັດໃກ້ຈະສູນພັນແລ້ວ. ສະນັ້ນພວກເຮົາເຫັນເທື່ອໜຶ່ງກໍຍາກຫຼາຍ. ມື້ນີ້ສົມແພງໄດ້ພາມິດລາຍການບັນດາທ່ານມາຊອກຫາລິງຄຳຢູ່ໃນປ່າໄມ້ທຳມະຊາດຂອງນະຄອນຊຽງກາລີລາ ແຂວງຢູນນານ. ໂອ້ ໜ້າຮັກຫຼາຍເນາະ. ຕາມສົມແພງໄດ້ຮູ້ ລິງຄຳຢູນນານສ່ວນຫຼາຍດຳລົງຊີວິດຢູ່ເທິງພູສູງທີ່ສູງກວ່າໜ້ານ້ຳທະເລ 3,000 ແມັດ ແລະ ມັນສາມາດເຄື່ອນໄຫວຢູ່ບ່ອນສູງກວ່າໜ້ານ້ຳທະເລ 2,500 ແມັດ 2,500 ແມັດ ຫາ 5,000 ແມັດ. ສະແດງວ່າສັດປ່າຊະນິດນີ້ເນາະ ລິງຄຳຢູນນານ ສາມາດດຳລົງຊີວິດຢູ່ພູພຽງ ຢູ່ເທິງພູພຽງ ແລະ ມັນມັກກິນໄມ້ໄຜ່ ມັກກິນໜໍ່ໄມ້ ແລະ ໃບໄມ້ ຄືໂຕນີ້ເນາະ ກຳລັງກິນໃບໄມ້. ຍັງມີໂຕອື່ນບໍ່? ພວກເຮົາຊອກຫາເບິ່ງ. ໂອ້ ມື້ນີ້ໂຊກດີຫຼາຍ ມີແຕ່ໂຕນີ້ແຫຼະ ໃກ້ໆ ໃກ້ໆກັບພວກເຮົາ. ໂອ້ ມີໜຶ່ງ ສອງ ສາມ ສາມໂຕ. ບໍ່ຮູ້ວ່າມິດລາຍການບັນດາທ່ານເຫັນໄດ້ບໍ່? ລິງຄຳ ລິງຄຳຢູນນານ ພວກເຮົາເອີ້ນວ່າ 滇金絲猴. ລິງຄຳເສສວນ ພວກເຮົາເອີ້ນວ່າ 川金絲猴. ມື້ນີ້ເນາະ ສົມແພງໄດ້ພາມິດລາຍການບັນດາທ່ານມາຊອກຫາ ມາເບິ່ງ 滇金絲猴 ລິງຄຳຢູນນານ. ສ່ວນຫຼາຍດຳລົງຊີວິດຢູ່ບ່ອນສູງກວ່າໜ້ານ້ຳທະເລ 3000 ແມັດຂຶ້ນໄປ. ມັນສາມາດເຄື່ອນໄຫວຢູ່ເທິງພູສູງ, ຢູ່ເທິງພູພຽງທີ່ສູງກວ່າໜ້ານ້ຳທະເລ 2500 ແມັດ ຫາ 5000 ແມັດ. ເພື່ອຊົມລິງຄຳຢູນນານ. ເມື່ອກີ້ນີ້ສົມແພງກໍເຂົ້າໃກ້ກັບປ່າທຳມະຊາດເນາະ ແລະ ມື້ນີ້ໂຊກດີຫຼາຍ ສົມແພງໄດ້ເຫັນລິງຄຳຢູນນານໂຕແທ້ ເພາະວ່າສ່ວນຫຼາຍເນາະ ມີນັກທ່ອງທ່ຽວຫຼາຍຄົນເຂົາເຈົ້າມາທ່ຽວຢູ່ບ່ອນນີ້ ມາຊອກຫາລິງຄຳກໍບໍ່ເຫັນເດ້ ບໍ່ພົບເດ້. ມື້ນີ້ສົມແພງໂຊກດີຫຼາຍ ໄດ້ເຫັນລິງຄຳຢູນນານຫຼາຍໂຕ. ເມື່ອກີ້ນີ້ກໍຖ່າຍວິດີໂອໃຫ້ມິດລາຍການບັນດາທ່ານໄດ້ເຫັນແລ້ວບໍ່? ສະນັ້ນ ກໍຄືເມື່ອກີ້ນີ້ເນາະ ສົມແພງໄດ້ແນະນຳໃຫ້ຮູ້ວ່າ ລິງຄຳສ່ວນຫຼາຍດຳລົງຊີວິດຢູ່ແຂວງຢູນນານ ແລະ ແຂວງເສສວນຂອງປະເທດຈີນ. ລິງຄຳທີ່ດຳລົງຊີວິດຢູ່ແຂວງຢູນນານ ພວກເຮົາເອີ້ນວ່າ 滇金絲猴. ລິງຄຳທີ່ດຳລົງຊີວິດຢູ່ແຂວງເສສວນ ພວກເຮົາເອີ້ນວ່າ 川金絲猴. ມື້ນີ້ເນາະ ພວກເຮົາໄດ້ມາພົບມາເຫັນ 滇金絲猴 ລິງຄຳຢູນນານ ແລະ ໂຊກດີຫຼາຍໄດ້ເຫັນແລ້ວ ໄດ້ພົບແລ້ວ. ສະນັ້ນພວກເຮົາຄິດວ່າໃນການເດີນທາງຕໍ່ໄປເນາະ ຈະມີໂຊກດີຫຼາຍ. ສົມແພງກໍດີໃຈທີ່ສຸດໃນລາຍການຂອງ